ມາພີ່ນ້ອງເອີຍ ເປີດພາບມາກະຢູ່ບ້ານເດີພີ່ນ້ອງເດີ ຢູ່ບ້ານບ່າວຕູນເອງພີ່ນ້ອງເນາະ. ພໍດີບໍ່ໄດ້ຖ່າຍຄລິບມາຫຼາຍມື້ແລ້ວພີ່ນ້ອງ ເພາະວ່າຝົນຕົກບໍ່ໄດ້ໄປໃສເລີຍ. ນີ້ຫາກະເຊົາໜ້ອຍໜຶ່ງພີ່ນ້ອງເອີຍ ກໍບໍ່ໄດ້ວ່າເຊົາອັນນັ້ນດອກ ເຊົາສ່ຳໃດສ່ຳໜຶ່ງ. ພໍດີມື້ນີ້ບ່າວຕູນກະຊິມາເອົາດິນຈີ່ພີ່ນ້ອງ ດິນຈີ່ທາງອ້າຍຮັກຂອງບ່າວຕູນເອງ ກໍຄືອາຈານສອນພີ່ນ້ອງ ທີ່ບ່າວຕູນເຄີຍຮຽນໜັງສືນຳເພິ່ນ ແລ້ວເພິ່ນກະໄດ້ຊື້ມາຫຼາຍ ແລ້ວເພິ່ນວ່າຖ້າບ່າວຕູນຢາກໄດ້ ບ່າວຕູນມາເອົາໄດ້ ເພິ່ນວ່າເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ສະບາຍດີໄດ້ເດີ. ໄປໃສ? ມາຢືນນີ້ຕິ. ຄົນດິນຈີ່ຫັ້ນແຫຼະ. ເອີ ຢ່າຟ້າວຄົນຕິ. ຄົນໜ້ອຍໃຫ້ພໍດີເລີຍບໍ່ໄດ້. ອັນນີ້ເນາະພີ່ນ້ອງ ມັນຊິແນະນຳເດ້. ອັນນີ້ຄືອາຈານສອນ. ຕອນນີ້ເປັນປະຊາຊົນທຳມະດາ. ກໍເປັນປະຊາຊົນແລ້ວ ບໍ່ໄດ້ສອນຕອນນີ້ເດ້. ເປັນຊາວໄຮ່ຊາວນາໄປ. ເອົ້າ ບໍ່ແມ່ນຍາມຮຽນເດ້ ແມ່ນຍາມສອນເດ້. ເອີ ຊ່ວງພັກກໍ ຊ່ວງພັກ ປະຊາຊົນ. ນີ້ ຫຼາຍໆຄົນເບິ່ງອາດຈະເຮົາວ່າເຮົາແບບສະໜິດແດ່ ແບບແມ່ນ ເພາະວ່າຢູ່ນຳກັນຫຼາຍປີແລ້ວ ກໍເລີຍວ່າ ແຕ່ກໍຮັກແພງກັນ ນັບຖືເປັນອ້າຍຜູ້ໜຶ່ງ. ໄປ ໄປ ເລີ່ມ ເລີ່ມ. ເອີ ພໍດີເພິ່ນກໍໃຫ້ກຽດບ່າວຕູນແຕ່ງໂຕຊຸດເຮັດວຽກ ທັງໆທີ່ເພິ່ນພັກຜ່ອນມື້ນີ້. ພັກຜ່ອນບໍ່ມື້ນີ້? ມື້ນີ້ນີ້ພັກແລ້ວ. ເອົາ ບ່າວຕູນກໍຊິຫາຕັ້ງກ້ອງກ່ອນເດີພີ່ນ້ອງເດີ. ກໍປະມານນີ້ເດີພີ່ນ້ອງ ດຽວບ່າວຕູນຊິຕັ້ງກ້ອງ ແລ້ວກໍບໍ່ໄດ້ຖ່າຍລະອຽດໃຫ້ພີ່ນ້ອງໄດ້ເບິ່ງເດີ ເພາະວ່າມາເອົາດິນຈີ່ນຳອ້າຍເພິ່ນ ບໍ່ຮູ້ວ່າເພິ່ນຊິໃຫ້ເທົ່າໃດ ຊິໃຫ້ເທົ່າໃດ. ແລ້ວແຕ່ນ້ອງຢູ່ ແລ້ວແຕ່ນ້ອງ ເທົ່າໃດ ກໍພໍດີຄົບເລີຍຊະ. ເອີ ຄັນບໍ່ຄົບແລ້ວນ້ອງຊິມາເອົາ ຄັນບໍ່ພໍ. ມາ ມາ. ດິນຈີ່ອັນນີ້ຄືແບບວ່າ ຈະເຮັດແບບເສົາຕົກແຕ່ງບໍ່ຈັ່ງຊີ້ພີ່ນ້ອງ. ເລີ່ມເອົານຳອ້າຍເພິ່ນ. ໃສ່ຖົງມືຕິ. ນ້ອງບໍ່ໄດ້ຖືມາຖົງມື ລືມເລີຍ. ມີບໍ່ຢູ່ນີ້? ໂອ້ຍ ເອົາໂລດ ງາມເບິດ. ບໍ່ ກໍມັນແຕກຫັ້ນນະ ຄວາມໝາຍວ່າມັນແຕກ ເອົາໄວ້ ກໍຍັງບໍ່ງາມ. ເອົາເລື່ອງຕົ້ມບໍ່ແຕກ ເຂົ້າໃຈ ຄືຈັ່ງຊີ້ບໍ່ເອົາ. ເວລາເຂົາຖອກມັນ ເອົາເທື່ອລະສີ່ຫ້າກ້ອນ ເກົ້າ ເຕັມ. ກ້ອນເທົ່າໃດອ້າຍຊື້ນີ້? ຮະ? ກັບຄ່າລົດເທົ່າໃດ ເອົາບໍ່ ເອົາບໍ່ ເອົາມາສົ່ງ ກໍເລີຍເອົາ 7-6,000. ກ້ອນໜຶ່ງ 7,000. ບໍ່ ເອົາມາສົ່ງ 7,000 7,000 ກ້ອນ. ໂອ້ 7,000 ກ້ອນ. ແຕ່ວ່າເຫຼືອພີ່ນ້ອງ ອ້າຍເພິ່ນເຮັດຮ້ານ ພໍດີ ຄັນສັ່ງນ້ອຍໝູ່ມາສົ່ງ ຕ້ອງໄດ້ສັ່ງຫຼາຍ ສັ່ງຫຼາຍພັດວ່າເຫຼືອພຸ້ນ. ອັນນັ້ນກໍແມ່ນບໍ່? ແມ່ນຄືກັນ. ຈົນໄດ້ເຮັດເຮືອນຫຼັງໜຶ່ງເດ້ຕົວນັ້ນເດ້. ເອີ 10 ກວ່າກອງຫຼາງ. ເອີ. ຂະຫຍັນຢູ່ ຊິເງິນພວກດິນປ່າດິນພູ. ຕົວນີ້ບໍ່ງາມປະ. ແດດຢາກອອກແດ່ຕອນນີ້ເນາະ. ໂອ້ຍ ໂອ້ຍ ຕົກຫຼາຍມື້ເລີຍພີ່ນ້ອງເອີຍ. ບໍ່ໜັກ ໄປໂລດ. ແຕ່ ບໍ່ທັນໄດ້ກິນເຂົ້າທ່ຽງບໍ່? ນ້ອງກິນແລ້ວ ນ້ອງກິນແລ້ວ ແລ້ວກໍມາ. ຕອນເຊັດຫາອ້າຍນີ້ກຳລັງກິນ. ຕິດໂທລະສັບນ້ອງ. ຕົວມັນແຕກຄືບໍ່ເອົາ ເພາະກໍຫຼຽມມັນເສຍ. ຜູ້ໃດທີ່ໄດ້ເບິ່ງຄລິບບ່າວຕູນນີ້ ເຄີຍໄປໂຮງໝໍ ແລະ ບ່າວຕູນໄດ້ຖ່າຍໜ້ອຍໜຶ່ງ ຕອນພາເມຍໄປໂຮງໝໍ ແມ່ນເມຍອ້າຍເພິ່ນແຫຼະ ເມຍ ຈະໄປໂຮງໝໍຕອນໃດອີກ? ໂອ້ ດົນແລ້ວ ຕອນພາເມຍໄປຝາກທ້ອງ. ຢ້ານລົດຂຶ້ນ ຢ້ານລົດຂຶ້ນບໍ່ໄດ້ເດ້ນີ້. ໄດ້ຢູ່ດອກ ສ່ຳນີ້ໄດ້ຢູ່ດອກ ເຕັມຕັບເຕັມ ບໍ່ໄດ້ກໍເອົາກຳລັງມາຢູ່ອີກ ໄດ້ຢູ່ດອກ. ເອົາໄມ້ ເອົາໄມ້ກາງ. ນີ້ມັນຈຶ່ງໄດ້ ອັນແຖວ ຂໍສອງວັດ. ເອົາ ປະມານນີ້ເດີພີ່ນ້ອງເດີ. ນີ້ ບໍ່ຮູ້ວ່າລົດຊິບືນໄດ້ບໍ່. ໂອ້ ຢ້ານແຕ່ມັນບືນບໍ່ໄດ້ແລ້ວຕົວນີ້. ບໍ່ໄດ້ ຫາລົດແກ່ອີກ. ບໍ່ ເອົາເທື່ອລະໜ້ອຍເນາະ ບໍ່ພໍກໍຈັ່ງມາເອົາ. ໄດ້ສ່ຳປະມານຈັກຮ້ອຍ ຈຶ່ງກໍ່ 200 300 500. ຍັງປະມານບໍ່ໄດ້ແລ້ວນີ້ ຍັງບໍ່ທັນໄດ້ເຄີຍກໍ່ດິນຈີ່. ຄວາມສູງ 10 ເຊັນ. ໄປໄດ້ຢູ່ດອກ ເຕັມນີ້ກໍໄດ້ນະ ມັນຂຶ້ນໄດ້. 500 ກ້ອນນີ້ກໍ 500 ໂລ ກ້ອນລະໂລ. ເປັນຫຍັງ? ເປັນຫຍັງ? ງົບບໍ່ພໍ ງົບບໍ່ພໍ ໂບກກະໂລ ຫຼັງຄານີ້ໄລ່ 5 ລ້ານ. ຕັດເອງບໍ່ຫຼັງຄາ? ຕັດເອງກໍ ມັນຊິມຸງມັນຕ້ອງໄດ້ຊື້. ຄົນທີ່ເຂົ້າແລ້ວ. ອ້າວ. ດີແລ້ວມີຂອງອ້າຍເພິ່ນ ພີ່ນ້ອງເອີຍ. ຖ້າໄປຊື້ນີ້ ຊື້ໜ້ອຍດຽວ ບໍ່ມາສົ່ງໄດ໋ ພີ່ນ້ອງ. ແຮງລະດັບ 200-300 ແຮງບໍ່ມາສົ່ງ. 5,000. ບາດນີ້ຊິແລ້ວແລ້ວພີ່ນ້ອງເອີຍ ນີ້ ພໍແລ້ວ ແຮງຂຶ້ນບໍ່ໄດ້ ມັນໜັກທັງຄົນ ແຮງຂຶ້ນບໍ່ໄດ້ ຜ່ອນຄາຍດ້ວຍນ້ຳສະປອນເຊີແຂງແຮງ ເອົາສະປອນເຊີແລ້ວເອົາໝາກພ້າວ ໂອ້ ຕົວໃດກໍໄດ້ ອ້າວ ພີ່ນ້ອງ ເສີມພະລັງ. ບໍ່ໄດ້ນັບຊ້ຳຈັກກ້ອນນະ. ເອີ ບໍ່ຍາກນະ ຊິນັບຢູ່ ເຈົ້ານະກິນ ນັບລວງນີ້. ໂອ້ ບໍ່ໄດ້ສ່ຳກັນ. ສ່ຳ ບໍ່ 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 ບໍ່ໄດ້ສ່ຳກັນ ບໍ່ໄດ້ນັບຊ້ຳຈັກກ້ອນ. ເຂົາຈະໄດ້ວິທີນັບອັນນີ້ ມັນຄືຊິໜຶ່ງ ແລ້ວກໍຄູນກັນ. ມັນຄວາມໝາຍຄືບໍ່ໄດ້ສ່ຳກັນນະ ລັອກມັນຄືຈັ່ງຊີ້ ອັນນີ້ສີ່ ພັດອັນນີ້ມັນແຕ່ ອັນນີ້ສອງ ສອງ ສອງ ອັນນີ້ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອີ້ນວ່ານັບເປັນສອງ ສອງຄູນສອງເປັນສີ່ ຄືຈັ່ງຊີ້ນີ້ ນີ້ນະ ໜຶ່ງນີ້ ໜຶ່ງ ສອງນີ້ ສາມ ສີ່ ຫ້າ ຫົກ ຈະນັບມາທາງນີ້ຄືຫົກ ຫົກ ຫົກ 12 12 ຄູນສອງ ອອກ. ບໍ່ ຄວາມໝາຍຢູ່ນີ້ນະ ເຮົາບໍ່ໄດ້ລຽນແບບວ່າມັນຄືກັນເລີຍ ຄັນວ່າເປັນກ່ອງກໍກ່ອງໜຶ່ງ ສົມມຸດວ່າສີ່ກ້ອນ ບາງເທື່ອກໍຫ້າກ້ອນກໍມີ ຫົກກ້ອນກໍມີ. ບໍ່ ເພາະວ່າມັນສະຫຼັບເດ້ ຈັ່ງຊີ້ນີ້ ຢາກຈະສະຫຼັບກໍຄືກັນ ເກີນໄປຂະໜາດມັນ. ກໍນັ້ນລະ ຂອງນ້ອງ ນ້ອງສະຫຼັບບໍ່ໄດ້ຄືກັນ. ເທົ່າໃດໝົດນີ້? ນັບນີ້ ບໍ່ ຄວາມໝາຍອ້າຍຊິຂາຍເທົ່າໃດ? ເອີ ແລ້ວແຕ່ນ້ອງເບິ່ງ ນ້ອງໜຶ່ງເອົາສ່ຳລາຄາເຂົາສົ່ງຫັ້ນແຫຼະ. ບໍ່ເອົາ ສະກ່ອນວ່າຊິເອົາ ມັນບໍ່ພໍ ເອົາມາເລີຍ. ນັ້ນລະຍັງວ່າ ປະມານເລີຍຊະ. ເອົາມາຊິ ມາໃສ່ໂລດ. ຫຶ? ໃສ່ເລີຍບໍ່? ໂອເຄ ໃສ່ໄດ້. ໃສ່ວ່າຂີ້ຫຼ້າຍ ຂີ້ຫຼ້າຍກໍວ່າຊິຢາກຕັດ ຢາກຂະໜາດນີ້. ບໍ່ມີຕັດແລ້ວນະ. ບໍ່ມີຕັດ ບໍ່ມີຕັດ. ຢ່າງວ່າມີຕົວ ໂອ້ຍ ປັນຫາຕອນນີ້ມັນຊິຂຶ້ນບໍ່ໄດ້ແລ້ວນະ. ເອີ້ນ ໄປເອີ້ນພວກນັ້ນ. ເອົາ ອ້າຍລອງຂັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ ນີ້ຂາດແຮງ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ບໍ່ໄລ່ກໍໄດ້ ເຈັດຄູນຫ້າເທົ່າໃດ? ເຈັດຫ້າ 35 35 ມາຄູນໃຫ້ຫົກ 35 ຄູນສອງ ຄູນເຈັດ ເທົ່າກັບ 35. ໂອ້ຍ ກຳລັງຖ່າຍຄລິບຢູ່. ເອີ້ນກຳລັງແລ້ວມາຢູ່ ເອົາໄມ້ ເອົາລອງກ່ອນ ບໍ່ຕ້ອງເອີ້ນກຳລັງກໍໄດ້ ລອງ ຕ້ອງໄດ້ ມັນລອງຕ້ອງຫາໄມ້ກ່ອນ. ເອີ ລອງກ່ອນ ລອງກ່ອນ. ເອົາ ພີ່ນ້ອງເອີຍ ຈະລອງກ່ອນ ລອງ. ລອງເບິ່ງກ່ອນ ບໍ່ຮູ້ວ່າຊິໄດ້ຫຼືບໍ່. ໃສ່ ມີແຕ່ໃສ່ໄມ້ພໍ. ນີ້ນະ ໃສ່ຢູ່ນີ້ພໍ. ອົາ ເກັບຢູ່ເດີ. ຮະ ມັນຂຶ້ນໄດ້ແລ້ວເນາະ ມັນຂຶ້ນເທິງພຸ້ນໄດ້ແລ້ວ ແຕ່ຍັງຂຶ້ນເທິງບໍ່ໄດ້. ເອົາໄປວະ ເອົາຢູ່. ມາເດີ ເດີ ເດີ. ຢູ່ບໍ່ ຢູ່ນຳພໍ່. ຂຶ້ນບໍ່ໄດ້ເນາະ ຂຶ້ນບໍ່ຂຶ້ນຊ້ຳ. ບໍ່ພໍກໍມາເອົາໃໝ່. ໂດຍ ໂດຍ ໂດຍ. ໄລ່ປະມານໄດ້ເທົ່າໃດເດ້? ຄູນເອົາ. ກໍໂອເຄ ຊັ້ນອ້າຍສົ່ງບອກມາ. ວ່າປະມານເທົ່າໃດ? ກໍຕື່ມໃຫ້. 10 20 ກ້ອນ. ໂດຍ ໂດຍ ໂດຍ. ໄປ ນ້ອງກັບກ່ອນຊັ້ນ. ໂອເຄ ໂອເຄ. ປານໃດຊິແລ້ວນີ້? ອັນນີ້ຄືຮ້ານຂອງອ້າຍບຸນຄຳ ເພິ່ນເຮັດເອງເລີຍພີ່ນ້ອງ ເຮັດເອງ ກໍ່ເອງ ຊື້ເອງ ແຕ່ວ່າເຫຼືອ ເຫຼືອເລີຍ. ໂອເຄ ຊັ້ນແລ້ວນ້ອງກັບກ່ອນ. ໄປເດີນທາງພີ່ນ້ອງ. ໂອ້ຍ ເກືອບບໍ່ຂຶ້ນຊ້ຳ. ກະເຄື່ອງນີ້ແມ່ນ ດິນຈີ່ນີ້ແມ່ນຢູ່ບ້ານພີ່ນ້ອງ. ທີ່ຈິງນີ້ອ້າຍເພິ່ນກະວ່າຊິໃຫ້ຊື່ໆ ພີ່ນ້ອງເອີຍ ແຕ່ວ່າບໍ່ຕູນກະອີ່ຕົນເພິ່ນ ອີ່ຕົນເພິ່ນຫັ້ນນະ ກະເລີຍວ່າຊິເອົາຊ່ອຍຊະ ໃນເມື່ອມັນເຫຼືອແລ້ວກະຊິເອົາຊ່ອຍ ຊິເອົາຊ່ອຍອ້າຍເພິ່ນ ແຕ່ບໍ່ຮູ້ວ່າເພິ່ນຊິໃຫ້ເທົ່າໃດ. ເພາະວ່າຈັ່ງໃດແລ້ວ ບໍ່ຕູນຕ້ອງໄດ້ຊື້ຢູ່ແລ້ວນະ ຖ້າໄປຊື້ຢູ່ບ່ອນອື່ນກະຊື້ຄືເກົ່າ ກະຍັງໄດ້ຊື້ ມາເອົານຳອ້າຍເພິ່ນຊະ ຊ່ອຍໆກັນພີ່ນ້ອງເອີຍ. ໄປ ຕອນນີ້ມາຮອດເຮືອນແລ້ວພີ່ນ້ອງເອີຍ ເມຍມາຖ້າຢູ່ເຮືອນເລີຍ. ເອົາ ຈັບເບິ່ງ. ຍັງບໍ່ທັນໄດ້ຢຸດເດີ. ມາຮອດຈອດເຖິງແລ້ວເດີພີ່ນ້ອງເອີຍ. ເອົາ ບາດນີ້ມີແຕ່ຊິດິນຈີ່ລົງພີ່ນ້ອງເນາະ. ໂອ້ ລົງຊ້າເດີ ລົງນະ ບໍ່ຄືເອົາຂຶ້ນເດີ. ຊື້ນຳເຂົາບໍ່? ຊື້ເລີຍ ຊື້ຕໍ່. ເທົ່າໃດ? ບໍ່ຮູ້ ເພາະວ່າທີ່ຈິງແລ້ວເພິ່ນໃຫ້ຊື່ໆ ແຕ່ວ່າໄອ້ຕົ້ນເພິ່ນກະບໍ່ມີຄືກັນ. ພີ່ນ້ອງບໍ່? ອ້າຍຮັກ. ຕອນນີ້ກະສອງໜຸ່ມ ສອງໜຸ່ມມາຊ່ອຍພີ່ນ້ອງ. ບໍ່ຮູ້ວ່າຕອນໄປເອົານີ້ໄປຢູ່ໃສ ບໍ່ໄປຊ່ອຍ ເນາະ. ເພິ່ນໄປສົ່ງແມ່ຍ່າໄປຫາເກັບຫອຍ. ແມ່ນບໍ່? ຕອນນີ້ຍັງຄິດໄລ່ຢູ່ວ່າຊິເອົາເງິນໃຫ້ເທົ່າໃດ ແປວ່າສອງໜຸ່ມມາຮັບຈ້າງ ນີ້ຄິດໄລ່ເບິ່ງ ນີ້ ໃນຮອບຫຼາຍເດືອນແລ້ວພີ່ນ້ອງເອີຍ ໃນເກືອບປີແລ້ວ ບ່າວຕູນກັບມາໃຊ້ໂທລະສັບອັນນີ້ ໂທລະສັບທີ່ເຄີຍໃຫ້ບ່າວຝົນໃຊ້. ຈະເປັນລາວເລີຍ. ພາບເປັນຫຍັງກະຄ່ອນຂ້າງວ່າບໍ່ຢາກຊັດປານໃດເດີພີ່ນ້ອງເດີ. ຄືບໍ່ຊັດກະຂໍໂທດຂໍອະໄພເດີພີ່ນ້ອງເດີ. ພໍດີແລ້ວນີ້ກະ ພໍດີໃຫ້ນ້ອງຊາຍສອງຄົນນີ້ໄປເອົາຫຼັກຮົ້ວຢູ່ທົ່ງຫວາຍພີ່ນ້ອງ. ທີ່ຈິງຕອນແລກກະຫາບ່າວຝົນ ແຕ່ບ່າວຝົນບໍ່ທັນ. ຫຼັກຮົ້ວກະຫຼັກໜຶ່ງ 30,000 ກີບ 60 ໂຕ. ພໍດີໄປເອົາມື້ນີ້ ມື້ອື່ນເອົາໄປໃສ່ເລີຍ. ແລ້ວສຳລັບບ່າວຕູນເອງກໍຈະໄດ້ເມືອທ່າແຕງພີ່ນ້ອງ ໄປຊື້ຢາ ໄປຊື້ຢາຢູ່ທ່າແຕງ. ຢາຫຍັງ? ຢາສີດ ຢາຂ້າຫຍ້າ ຂ້າເພຍ ຂ້າເພຍກັບບຳລຸງ ຂ້າເພຍກັບບຳລຸງນີ້ແຫຼະ. ສີດປົນໄດ້. ສີດຢາຕອບ ອັນນັ້ນນະ ຍາຍສັ່ງ ສີດຂ້າເພຍນີ້ແຮ່ງຊິໜັກກວ່າເກົ່າ. ໂອ້ ເພຍຈັບເດ້. ຫັ້ນແຫຼະ ສີດອັນນັ້ນ ກາດີດອນດີກວ່າ. ກະຫັ້ນແຫຼະ ເຂົາເອີ້ນຢາຂ້າເພຍ. ກາດີດອນຄືກາດີດອນ ຂ້າເພຍຄືຂ້າເພຍ. ກາດີດອນຊິມີຫຍັງ ຊື້ຫັ້ນກະໄດ້ ຫັ້ນປ້ານີ້ ຫັ້ນເປົ່າ ບໍ່ເອົາ. ຊື້ຢາຂ້າເພຍກັບບຳລຸງ ສີດໃສ່ປົນກັນເລີຍ ມັນຈຶ່ງບໍ່ສີດ. ມື້ດຽວກໍແລ້ວແຫຼະ ສີດມື້ອື່ນນີ້ ສອງຄົນ. ພໍດີໄດ້ເອົາຫຼັກຮົ້ວໄປເລີຍ ແລ້ວກະວຽກມື້ອື່ນນີ້ແມ່ນສີດຢາ ແລ້ວກະໃສ່ຫຼັກຮົ້ວທີ່ໄດ້ຂຸດໄວ້ມື້ວານນີ້ ມື້ວານມື້ຊືນ ຄັນຝົນບໍ່ຕົກ. ຄືຈັ່ງຊີ້ນີ້ ຕອນນີ້ບໍ່ຕົກ ແຕ່ວ່າຕອນເຊົ້ານີ້ຕົກແຕ່ມື້ຄືນ. ກູເກີນ. ຮຽບຮ້ອຍ. ໂອ້ ຖ້າບໍ່ມີສອງໜຸ່ມມາຊ່ອຍນີ້ ບໍ່ແລ້ວງ່າຍດອກປານນີ້. ດີແລ້ວ ສອງໜຸ່ມມາຊ່ອຍ. ປະມານນີ້ເດີພີ່ນ້ອງເດີ. ສຳລັບມື້ນີ້ກະໄປຊື້ດິນບລັອກ ເອີຍ ດິນຈີ່ ນຳອ້າຍຮັກບ່າວຕູນ ຫຼືວ່ານຳອາຈານສອນທີ່ບ່າວຕູນເຄີຍຮຽນນຳ ເປັນຄົນບ້ານເອງເນາະ. ແລ້ວກະສຳລັບເຮືອນຊານບ້ານຊ່ອງນີ້ແມ່ນບໍ່ຮູ້ວ່າຊິໄດ້ດຳເນີນມື້ໃດ ກະຄາດວ່າໜ້າຈະຫຼັງຈາກແລ້ວເລື່ອງຮົ້ວເລື່ອງສວນນີ້ແຫຼະ ຈຶ່ງໄດ້ມາດຳເນີນເລື່ອງເຮືອນເລື່ອງຊານບາດນີ້ພີ່ນ້ອງ. ເຮັດເທື່ອລະອັນເທື່ອລະແນວກ່ອນ ທາງນີ້ກໍຢາກໄດ້ ທາງນັ້ນກໍຢາກໄດ້ ໂອ້ຍເນາະ. ໄປພີ່ນ້ອງ ສຳລັບຄລິບນີ້ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງທີ່ບ່າວຕູນນ້ອງບອງບໍ່ໄດ້ຖ່າຍຄລິບ ກໍເນື່ອງຈາກວ່າບໍ່ໄດ້ມີການເຄື່ອນໄຫວອີ່ຫຍັງພີ່ນ້ອງ ເພາະວ່າຝົນຕົກເບິດມື້ ຄືຈັ່ງຊີ້ແຫຼະ ຫາກະເຊົ້ານີ້ ກໍພໍໄດ້ໄປເອົາດິນຈີ່ ຖ້າຝົນບໍ່ຕົກ ຖ້າຝົນບໍ່ເຊົານີ້ກໍຈະບໍ່ໄດ້ໄປເອົາເລີຍ ແລ້ວກໍບໍ່ໄດ້ຖ່າຍ ເພາະວ່າມັນບໍ່ມີຫຍັງເຮັດນະພີ່ນ້ອງເອີຍ ຊິວ່າຫຍັງ ບໍ່ມີຫຍັງເຮັດ ກໍເລີຍບໍ່ຮູ້ຊິຖ່າຍອີ່ຫຍັງ ອັນນີ້ຍອມຮັບເລີຍ. ແຕ່ວ່ານີ້ກໍພໍດີມັນຢາກເອື້ອນແດ່ໜ້ອຍໜຶ່ງ ກໍພໍໄດ້ໄປເອົາດິນຈີ່ ແລ້ວກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະບາຍດີພີ່ນ້ອງ ໄປ.